ສະບາຍດີພີ່ນ້ອງ ມື້ນີ້ໄດ້ມາຈອບເບິ່ງສວນມັນຕົ້ນ ໃນລະຫວ່າງທາງ ພວກເຮົາໄດ້ຫາແນວກິນຊະກ່ອນ ແວະເກັບໜໍ່ໄມ້ ເພິ່ນເອີ້ນໜໍ່ໄມ້ອີ່ຫຍັງກໍ ໜໍ່ໄມ້ໄລ່ເນາະ ມີແຕ່ຫົວໃຫຍ່ໆ ມີແຕ່ອັນນັ້ນ ໜໍ່ໃຫຍ່ໆ ເປັນຕາສະອອນນຳຫົນທາງເນາະ ຫຼາຍຂະໜາດ ເອົາໄປລົດກໍໄດ້ເນາະ ອັນນີ້ເຮົາເກັບສ່ຳພໍກິນ. ໜໍ່ໃຫຍ່ກໍໃຫຍ່ອີ່ຫຼີ ລາງໜໍ່ກໍໄດ້ ສ່ຳແຂນກໍມີ ໜໍ່ໄມ້ໄລ່ຜະລຶກເນາະ ປົກກະຕິສ່ວນຫຼາຍກໍຈະສ່ຳນຳພ້ານີ້ແຫຼະເນາະ ອັນນີ້ສ່ຳໜໍ່ໄມ້ສັງໄພ ໜໍ່ໄລ່ງາມແຮງ. ເບິ່ງນີ້ເດີນີ້ ມີແຕ່ໜໍ່ງາມໆນີ້ ບ່ອນເຮົາກອງໄວ້ໃນຫົນທາງ ເກັບຂຶ້ນເນາະ ແລ້ວກະ ໃສ່ລະ ໃສ່ລະ ມີພາບຕອນຕໍ່ໄປ ພວກເຮົາຊິມາໃຫ້ເບິ່ງ ຮອດເວລາເຮົາໃກ້ຊິຮອດສວນມັນເນາະ ຕິດຕາມໄປເລື້ອຍໆ.